ມາເດີພໍ່ແມ່ພີ່ນ້ອງ, ມື້ນີ້ມາກິນເຂົ້າປຽກນຳບ່າວຄຳປັນເດີພີ່ນ້ອງເດີ. ຜູ້ໃດທີ່ເຂົ້າມາເບິ່ງບ່າວຄຳປັນກິນເຂົ້າປຽກກະມາເດີ ແຊບໆນຳກັນພີ່ນ້ອງ, ຜູ້ຢູ່ໃກ້ ແລະ ຢູ່ໄກເນາະ, ບ່າວໂຮງງານ ສາວໂຮງງານເດີ ແຊບໆນຳກັນກັບບັນຍາກາດ. ມື້ນີ້ຊິເຢັນໆແດ່ຈັກໜ່ອຍພີ່ນ້ອງ ເນື່ອງຈາກວ່າຄືວ່າຝົນຊິຕົກນີ້ລະພີ່ນ້ອງເອີຍ. ຢູ່ປະເທດໄທຕອນນີ້ເນາະ, ທຳງານຢູ່ແຖວເຂດບາງຊື່ພີ່ນ້ອງ. ອັນນີ້ກໍຫອມຈຽວພີ່ນ້ອງ, ມັນເປັນແບບວ່າການທຳອາຫານຂອງແຕ່ລະຄົນມັນກໍບໍ່ຄືກັນເດີພີ່ນ້ອງເດີ. ອັນນີ້ກໍສູດຂອງບ່າວຄຳປັນເນາະພີ່ນ້ອງເນາະ. ແຊບໆນຳກັນ ກິນຫຼາຍຄູ່ຫຼາຍຄົນພີ່ນ້ອງ. ເຕີມນ້ຳປາ ຜູ້ໃດມັກເຄັມໜ້ອຍໜຶ່ງກະໃສ່ພີ່ນ້ອງ. ກະມີກະປິ ໝາກພິກ ອັນນີ້ກໍຄືມະນາວເນາະ. ຜູ້ໃດຢາກໄດ້ລົດສົ້ມກະບີບໃສ່ເດີພີ່ນ້ອງເດີ. ນີ້ແຊບໆນຳກັນ ໂອ້ຍ.